ດຽວເຮົາມາເລີ່ມກັນທຸກຄົນ. ມື້ນີ້ກະມາສອນເນາະ ມາສອນກ່ຽວກັບແທ່ງທຽນເນາະ ສັນຍານຊື້ ແລ້ວກະສັນຍານຂາຍເນາະ. ຄົນຍັງບໍ່ຮູ້ວ່າສັນຍານຊື້ ສັນຍານຂາຍແມ່ນຫຍັງ. ມາ ເຮົາມາເລີ່ມກັນເລີຍທຸກຄົນ. ສອງຮູບແບບແທ່ງທຽນທີ່ສຳຄັນ ສາມາດຫວັງຜົນໄດ້ເວລາທີ່ເຫັນເນາະ ນະ. ຮູບແບບທີໜຶ່ງເນາະ ສັນຍານຊື້ເນາະ, ຮູບແບບທີສອງ ສັນຍານຂາຍເນາະ, ສີແດງກັບສີຂຽວເນາະ ເຫັນບໍ່? ສັນຍານຊື້ແລ້ວກະສັນຍານຂາຍເນາະ. ມາ ດຽວມາເຂົ້າຫົວຂໍ້ທີໜຶ່ງເລີຍເດີ. ສັນຍານຊື້ເນາະ ນະ ສັນຍານຊື້ເດີທຸກຄົນເດີ, ໄປໃສ່ໃນຕະຫຼາດໄດ້ເລີຍເນາະ ສັນຍານຊື້ເນາະ. ໄດ້ຍິນສຽງຊັດຢູ່ຕິທຸກຄົນ? ໄດ້ຍິນສຽງຊັດບໍ່? ບໍ່ໄດ້ ຊັດຢູ່ຈ້ະ. ບໍ່ໄດ້ກະຕຸກຫຍັງຕິ? ແລ້ວກະເຫັນໜ້າຈໍ ບໍ່ ເຫັນໜ້າຈໍຢູ່ຕິທຸກຄົນ? ເຫັນໜ້າຈໍ ເຫັນຢູ່ ເຫັນຢູ່. ດຽວຈັ່ງໃດອະທິບາຍໄປ ຈັ່ງໃດຊິບໍ່ເຫັນໜ້າຈໍ ແລ້ວກະສຽງບໍ່ຍິນ ເຮັດຈັ່ງໃດ? ມາ ສັນຍານຊື້ເດີທຸກຄົນເດີ ສັນຍານຊື້ເນາະ ນະ ສັນຍານຊື້ເນາະ. ຫົວຂໍ້ທີໜຶ່ງເດີທຸກຄົນເດີ ຫົວຂໍ້ທີໜຶ່ງເນາະ. ໃນກໍລະນີເວລາທີ່ມີແທ່ງທຽນສີແດງນ້ອຍເນາະ ເຫັນບໍ່? ແທ່ງທຽນສີແດງນ້ອຍໂຕນີ້ເນາະ ແທ່ງທຽນສີແດງນ້ອຍມາແລ້ວ ເກີດມີແທ່ງທຽນສີຂຽວໃຫຍ່ ເຫັນບໍ່? ແທ່ງທຽນສີຂຽວໃຫຍ່ໂຕນີ້ເນາະ ເຫັນບໍ່? ແທ່ງທຽນສີຂຽວໃຫຍ່ເນາະ. ກ່ອນແທ່ງທຽນສີແດງໃຫ້ກົດຊື້ຂຶ້ນໄປເນາະ. ດຽວອະທິບາຍມື້ເດີທຸກຄົນເດີ. ໃນກໍລະນີເວລາທີ່ມີແທ່ງທຽນສີແດງນ້ອຍມາແລ້ວ ເກີດມີແທ່ງທຽນສີຂຽວໃຫຍ່ເນາະ ມາ ມັນໃຫຍ່ກ່ອນແທ່ງທຽນສີແດງນ້ອຍຫັ້ນເນາະ ທຸກຄົນເນາະ. ກ່ອນແທ່ງທຽນສີແດງໃຫ້ກົດຊື້ຂຶ້ນໄປ. ໃນກໍລະນີທີ່ວ່າມີແທ່ງທຽນນ້ອຍລົງມາເນາະ ເກີດມາເນາະ ແລ້ວກະມີແທ່ງທຽນສີຂຽວເນາະ ຍາວກ່ອນແທ່ງທຽນສີແດງ ເຫັນບໍ່? ໃຫ້ທຸກຄົນກົດຊື້ຂຶ້ນໄປເນາະ ມັນຈະມີໂອກາດວິນຢູ່ທີ່ 85 ເປີເຊັນເລີຍເນາະ. ຫົວຂໍ້ທີໜຶ່ງເນາະ ມັນຈະມີສາມຫົວຂໍ້ເນາະ. ເຂົ້າໃຈບໍ່? ດຽວຊິອ່ານມື້ເດີທຸກຄົນເດີ ອ່ານຄືນເດີ ດຽວຊິອ່ານຄືນເດີ. ຫົວຂໍ້ທີໜຶ່ງເນາະ ໃນກໍລະນີເວລາທີ່ມີແທ່ງທຽນສີແດງນ້ອຍມາແລ້ວ ເກີດມີແທ່ງທຽນສີຂຽວໃຫຍ່ກ່ອນ ໃຫຍ່ກ່ອນແທ່ງສີແດງຫັ້ນນະທຸກຄົນເນາະ ເຫັນບໍ່? ກ່ອນແທ່ງສີແດງ ໃຫ້ກົດຊື້ຂຶ້ນໄປ ໂອກາດວິນຢູ່ທີ່ 85 ເປີເຊັນເນາະ ໂອກາດວິນເນາະ. ທຸກຄົນລອງໄປໃສ່ໃນບັນຊີທົດລອງມັນກ່ອນເນາະ. ຖ້າວ່າມັນເກີດມີແທ່ງທຽນສີແດງນ້ອຍໆມາເນາະ ເຫັນບໍ່? ມັນເກີດມີແທ່ງທຽນສີແດງນ້ອຍໆມາ ແລ້ວກະແທ່ງທຽນສີຂຽວຍາວເນາະ ເກີນກິນແທ່ງທຽນສີແດງກ່ອນໜ້ານີ້ນະ ຍາວກ່ອນແທ່ງທຽນສີແດງ ໃຫ້ທຸກຄົນກົດຊື້ຂຶ້ນໄປ ໂອກາດວິນຢູ່ທີ່ 85 ເປີເຊັນເນາະ. ຄ່ອຍລອງໄປໃສ່ໃນບັນຊີທົດລອງ ຫຼືວ່າບັນຊີຈິງ ມັນກະໄດ້ຜົນບາງຊ່ວງເນາະ. ແຕ່ວ່າເຮົາໃຊ້ໃນກໍລະນີທີ່ວ່າເປັນຖານແນວຮັບເນາະທຸກຄົນ ເຫັນບໍ່? ຈະໃຊ້ໃນກໍລະນີທີ່ເປັນຖານແນວຮັບເດີທຸກຄົນເດີ. ແທ່ງທຽນໂຕນີ້ເນາະ ເພາະວ່າມັນຍາວເນາະ ມັນຍາວ ມັນກືນກິນແທ່ງທຽນສີແດງຂຶ້ນໄປເນາະ. ໃຫ້ຄົນກົດຊື້ຂຶ້ນໄປ ແລ້ວມັນມີໂອກາດວິນຢູ່ທີ່ 85 ເປີເຊັນເນາະ ຕາມທີ່ຂ້ອຍສັງເກດເບິ່ງ ຫຼືວ່າຂ້ອຍໄປນຳໃຊ້ເບິ່ງເນາະ ມັນມີໂອກາດວິນຢູ່ທີ່ 85 ເປີເຊັນ ຖືວ່າເປີເຊັນຫຼາຍຢູ່ທຸກຄົນ ຖືວ່າເປີເຊັນຫຼາຍເນາະ. ລອງໄປໃຊ້ເບິ່ງໃນບັນຊີທົດລອງກະໄດ້ເນາະ. ຖ້າວ່າມັນໄດ້ຜົນແທ້ ທຸກຄົນກະໄປລອງປັບໃສ່ໃນບັນຊີຈິງເລີຍ. ຂ້ອຍໄປລອງໃຊ້ເບິ່ງກະວິນຢູ່ເນາະ ມັນກະວິນຢູ່ ໂອກາດວິນຢູ່ ໂອກາດວິນຢູ່ 85 ເປີເຊັນເນາະ ຖືວ່າໂອກາດວິນ. ມາ ພໍເຂົ້າໃຈແລ້ວ ໄປຫົວຂໍ້ທີສອງເດີທຸກຄົນເດີ. ຫົວຂໍ້ທີສອງເນາະ ເວລາທີ່ມີແທ່ງທຽນສີແດງເກີດມາແລ້ວ ແລະ ປັດຈຸບັນແທ່ງທຽນສີຂຽວໂຕທີສອງ ເຫັນບໍ່? ແທ່ງທຽນໂຕທີສອງເນາະ ນະ ແທ່ງທຽນໂຕທີສອງເນາະ ທີ່ອະດີດເຄີຍມີແຮງຂາຍຜັກດັນລາຄາລົງມາ ແລະ ໄດ້ມີການເກີດປະຕິເສດລາຄາຂຶ້ນໄປ ປິດເປັນແທ່ງທຽນສີຂຽວ ໃຫ້ກົດຊື້ຂຶ້ນໄປ ໂອກາດວິນຢູ່ທີ່ 95 ເປີເຊັນເລີຍເດີທຸກຄົນ. ມັນຈະເປັນຖານແນວຮັບເນາະ ໃຊ້ໃນກໍລະນີທີ່ເປັນຖານແນວຮັບ. ຕົວຢ່າງເດີ. ດຽວຊິອະທິບາຍຄືນອີກເດີທຸກຄົນເດີ ບາງຄົນຍັງບໍ່ເຂົ້າໃຈເນາະ. ເວລາທີ່ມີແທ່ງທຽນສີແດງເນາະ ເກີດມາແລ້ວ ແລະ ປັດຈຸບັນແທ່ງທຽນສີຂຽວໂຕທີສອງ ທີ່ອະດີດເຄີຍມີແຮງຂາຍຜັກດັນລາຄາລົງມາເນາະ ອະດີດມັນເຄີຍຜັກດັນລາຄາລົງມາເນາະ ປິດເປັນແດງເນາະ ແຕ່ວ່າແຮງຊື້ນີ້ພະຍາຍາມຜັກດັນຂຶ້ນໄປເນາະ ແຕ່ວ່າປິດເປັນຂຽວເລີຍເນາະ ເຫັນບໍ່? ແລະ ເກີດມີການປະຕິເສດລາຄາຂຶ້ນໄປ ປິດເປັນແທ່ງທຽນສີຂຽວ ໃຫ້ກົດຊື້ຂຶ້ນໄປ ໂອກາດວິນຢູ່ທີ່ 95 ເປີເຊັນເລີຍທຸກຄົນ. ໂອ້ ຖືວ່າໂອກາດວິນຫຼາຍເນາະ. ໃຊ້ໃນກໍລະນີທີ່ເປັນຖານຮັບ. ຕົວຢ່າງເດີທຸກຄົນເດີ ດຽວຂ້ອຍຊິໃຫ້ເບິ່ງຕົວຢ່າງເດີ ມາ ຕົວຢ່າງເຫັນບໍ່? ອາຈານ ໂດຍ ແມ່ນແລ້ວ ມັນມີວິນຫຼາຍນະ ໂຕນີ້ນະ ນ້ອງໃຊ້ແລ້ວນ້ອງເຫັນຜົນ 100% ເລີຍ. ແມ່ນໆ ມັນເຫັນຜົນ 100% ເນາະ ເພາະວ່າຂ້ອຍໄປໃຊ້ໃນບັນຊີຈິງນີ້ ໂອກາດວິນນີ້ໃຫ້ 90 ປາຍເປີເຊັນເລີຍທຸກຄົນ 90 ປາຍເປີເຊັນຂຶ້ນໄປເລີຍ. ໂອກາດ ມື້ນັ້ນນ້ອງເທຣດເດີ ນ້ອງລົງ 30 ປາຍຫຼຽນ ນ້ອງຊື້ນະ ມັນຄືແນວນີ້ເລີຍ ວິນ ບໍ່ຄຳນະອາຈານ. ແມ່ນ ໂອກາດວິນສູງແຮງເນາະ ເພາະວ່າໂອກາດວິນສູງແຮງນະ. ດຽວອະທິບາຍກ່ອນເດີ ດຽວອະທິບາຍກ່ອນເດີ. ນີ້ຄືເປັນຖານແນວຕ້ານເດີທຸກຄົນເດີ ນີ້ຄືຖານແນວຕ້ານ ເສັ້ນສີແດງນີ້ ເສັ້ນສີແດງໂຕນີ້ເຂົາຈະເປັນຖານແນວຕ້ານເດີ ແລ້ວເສັ້ນສີຟ້າເນາະ ຂ້ອຍຊິເອົາເປັນຖານແນວຮັບເດີ ເພື່ອໃຫ້ທຸກຄົນເຂົ້າໃຈງ່າຍເນາະ. ເຫັນບໍ່? ຖ້າວ່າໃນກໍລະນີທີ່ວ່າເປັນເທຣນລົງມາງາມເນາະ ເປັນເທຣນລົງມາແລ້ວກໍຕຳຖານແນວຮັບເນາະ ແລ້ວເອົາອໍເດີຕໍ່ໄປເນາະ ອໍເດີທີ່ວ່າເປັນອໍເດີທີ່ອອກອໍເດີເນາະ ມັນເຄີຍມີແຮງຂາຍຜັກດັນລາຄາລົງມາເນາະ ເຫັນບໍ່? ມັນເຄີຍມີແຮງຂາຍຜັກດັນລາຄາລົງມາ ມັນເປັນແທ່ງທຽນຄ້ອນນະທຸກຄົນ ມັນຄ້າຍໆຄືແທ່ງທຽນຄ້ອນນະ ເຫັນບໍ່? ທຸກຄົນສັງເກດເບິ່ງ ມັນຄືຄ້າຍໆຄືແທ່ງທຽນຄ້ອນເນາະ ເຂົາເຈົ້າຈະເອີ້ນແທ່ງທຽນແຮມເມີເນາະ. ແຕ່ລະບົດ ເຫັນບົດອາຈານແຕ່ລະຄົນນີ້ ເພິ່ນຈະເອີ້ນແທ່ງທຽນແຮມເມີເນາະ ແຕ່ວ່າຂ້ອຍເອີ້ນມັນແທ່ງທຽນຄ້ອນເນາະ ມັນຄ້າຍໆຄືແທ່ງທຽນຄ້ອນທຸກຄົນ ມັນຈະຄ້າຍໆຄືແທ່ງທຽນຄ້ອນເນາະ. ພິມ ອາຈານ ບາງນັ້ນສົ່ງລົງກຸ່ມໄດ້ບໍ່ນ້ອງ? ເຂົ້າມາບໍ່ທັນ. ໂອ້ ເຂົ້າມາບໍ່ທັນຫວາ? ດຽວເດີ ດຽວເດີ. ເຫັນບໍ່? ອະດີດມັນເຄີຍມີແຮງຂາຍຜັກດັນລາຄາລົງມາເນາະ ແຕ່ວ່າແຮງຊື້ນີ້ພະຍາຍາມຜັກດັນຂຶ້ນໄປ ພໍດີປິດເປັນຂຽວເນາະ. ຖ້າວ່າມັນປິດ ຖ້າວ່າມັນເປັນແທ່ງທຽນແຮມເມີໃນໂຊນນີ້ເນາະ ເປັນໂຊນທີ່ວ່າເປັນຖານແນວຮັບນີ້ ໃຫ້ທຸກຄົນກົດຊື້ຂຶ້ນໄປທຸກຄົນ ໂອກາດວິນນີ້ 90 ປາຍເປີເຊັນ. ຖາມວ່າມັນມີໂອກາດທີ່ຈະລົງມາອີກບໍ່? ມີຄືກັນທຸກຄົນ ແຕ່ວ່າມັນສ່ວນໜ້ອຍທີ່ວ່າມັນຈະລົງມາເນາະ. ຖ້າວ່າມັນປິດເປັນແທ່ງທຽນແຮມເມີໃນໂຊນທີ່ວ່າເປັນໂຊນທີ່ວ່າເປັນຖານແນວຮັບເນາະທຸກຄົນເນາະ ໃຫ້ທຸກຄົນກົດຊື້ຂຶ້ນໄປ ໂອກາດວິນສູງທຸກຄົນ 90 ປາຍເປີເຊັນເລີຍ. ໃຜທີ່ເຄີຍໃຊ້ນີ້ໜ້າຈະຮູ້ເນາະວ່າມັນໄດ້ຜົນອີ່ຫຼີທຸກຄົນ ມັນໂອກາດວິນສູງເນາະ ໃຜທີ່ເຄີຍໃຊ້ເນາະ ໃນເປັນຖານທີ່ວ່າເປັນຖານແນວຮັບເນາະທຸກຄົນເນາະ. ມີຄົນເຄີຍໃຊ້ບໍ່? ມີຄົນເຄີຍໃຊ້ບໍ່ ທີ່ວ່າມັນເປັນຖານແນວຮັບ ມັນເກີດມີການປະຕິເສດລາຄາໃນໂຊນແນວຮັບຈັ່ງຊີ້ລະ ທຸກຄົນກົດຊື້ໄປ ມີຄົນເຄີຍໃຊ້ບໍ່? ມີຄົນວິນບໍ່? ແຕ່ວ່າຂ້ອຍໃຊ້ໃນບັນຊີຈິງນີ້ ໂອກາດວິນສູງເລີຍທຸກຄົນ. ແຕ່ວ່າມັນເກີດປະຕິເສດລາຄາໃນຖານທີ່ເປັນຖານແນວຮັບຈັ່ງຊີ້ນີ້ ກົດຊື້ຂຶ້ນໄປນີ້ ໂອກາດວິນນີ້ສູງເລີຍທຸກຄົນ ໂອກາດວິນນີ້ສູງເລີຍເນາະ 90 ປາຍເປີເຊັນຂຶ້ນໄປເລີຍ ໂອກາດວິນນີ້ເນາະ. ມີຄົນເຄີຍໃຊ້ບໍ່ ທີ່ວ່າມັນເປັນຖານແນວຮັບນີ້ ມັນເກີດມີການປະຕິເສດລາຄາ? ເຄີຍຢູ່ຈ້ະ ຄັນເປັນແບບນີ້ນ້ອງກໍຊື້ຂຶ້ນຕະຫຼອດແຫຼະ ຄັນມັນມີແດງໆອອກມາແລ້ວມັນຂຽວແຮມເມີແບບນີ້. ແມ່ນໆ ຄົນທີ່ເຄີຍໃຊ້ນີ້ໜ້າຈະຮູ້ເນາະວ່າມັນມີໂອກາດວິນເປັນ ເວົ້າງ່າຍໆຊະ ເປັນ 100% ເລີຍຊະທຸກຄົນເນາະ. ມັນມີໂອກາດວິນສູງເນາະ ເພາະວ່າໃນຈຸດນີ້ຖ້າວ່າມັນຕຳຖານແນວຮັບ ມັນມີໂອກາດທີ່ຈະປ່ຽນຂຶ້ນຂາຂຶ້ນເລີຍທຸກຄົນ ເພາະມັນໜ້າຈະເປັນຈຸດປ່ຽນຂອງມັນແລ້ວເນາະ ມັນໜ້າຈະເປັນຈຸດປ່ຽນຂອງມັນເລີຍ. ມັນເກີດມີການເປັນຖານທີ່ວ່າເປັນຖານແນວຮັບໃນໂຊນນີ້ເນາະ. ອັນນີ້ພໍເຂົ້າໃຈບໍ່? ພໍເຂົ້າໃຈບໍ່? ຖ້າວ່າພໍເຂົ້າໃຈ ດຽວຊິເຂົ້າໄປຫົວຂໍ້ທີສາມເນາະ. ໃຜທີ່ບໍ່ເຂົ້າໃຈຕົວໃດກໍຖາມຕື່ມໄດ້ເດີ ດຽວຊິມາຍ້ອນຫຼັງໃຫ້ເນາະ. ມາຫົວຂໍ້ທີສາມເດີທຸກຄົນເດີ. ຫົວຂໍ້ທີສາມເນາະ ຫົວຂໍ້ທີສາມ ໃນກໍລະນີເກີດມີແທ່ງທຽນສີແດງຂຶ້ນມາເນາະ ແລ້ວມີແທ່ງທຽນສີຂຽວທີ່ແຮງຊື້ພະຍາຍາມຜັກດັນລາຄາຂຶ້ນໄປ, ແຮງຂາຍຜັກດັນລາຄາລົງມາ, ແຕ່ຍັງປິດເປັນແທ່ງທຽນສີຂຽວ ແລ້ວຈົ່ງໄສ້ຢູ່ເທິງເນາະທຸກຄົນເນາະ ແລ້ວຈົ່ງໄສ້ຢູ່ເທິງຂອງໄສ້ທຽນ ມີໂອກາດທີ່ແທ່ງທຽນຕໍ່ໄປທີ່ຈະຂຶ້ນໄປເກັບໄສ້ສູງ ໃຫ້ທຸກຄົນກົດຊື້ຂຶ້ນໄປເນາະ. ໃນກໍລະນີທີ່ວ່າມັນມີແທ່ງທຽນສີແດງມາເປັນແທ່ງໜຶ່ງເນາະ ລະມີແທ່ງທຽນສີຂຽວ ເປັນແທ່ງທຽນທີ່ວ່າເປັນແທ່ງທຽນທີ່ວ່າອອກອໍເດີເນາະ ເປັນແທ່ງທຽນອອກອໍເດີ ແຮງຊື້ນີ້ພະຍາຍາມຜັກດັນຂຶ້ນໄປປິດເຕັມເນາະ ແຕ່ວ່າແຮງຂາຍນີ້ພະຍາຍາມຜັກດັນລາຄາລົງມາຊ່ວງທ້າຍເນາະ ແຕ່ວ່າຍັງປິດເປັນຂຽວເນາະ ແລ້ວອໍເດີຕໍ່ໄປນີ້ມີໂອກາດທີ່ຈະຂຶ້ນໄປເກັບໄສ້ສູງແຮງທຸກຄົນ ມີໂອກາດທີ່ຈະຂຶ້ນໄປເກັບໄສ້ສູງແຮງ ຂ້ອຍໃຫ້ໂອກາດທີ່ວ່າວິນນີ້ 85% ເລີຍທຸກຄົນ. ໃຊ້ໃນກໍລະນີທີ່ວ່າເປັນຖານແນວຮັບເດີທຸກຄົນເດີ. ໃຊ້ໃນກໍລະນີທີ່ເປັນຖານແນວຮັບເດີ ໂຕນີ້ເດີ ແທ່ງທຽນໂຕນີ້ເນາະ ໃຊ້ໃນກໍລະນີທີ່ວ່າເປັນຖານແນວຮັບເນາະ. ຖ້າວ່າມີແທ່ງແດງມາເນາະ ມີແທ່ງແດງມາເນາະ ແລ້ວກະ ຕໍ່ໄປ ອໍເດີຕໍ່ໄປມີແທ່ງທຽນສີຂຽວມາເນາະ ແຮ່ງຊື້ຜັກດັນຂຶ້ນໄປບໍ່ ແຮ່ງຊື້ຜັກດັນຂຶ້ນໄປ ປິດເປັນຂຽວເນາະ ແຕ່ວ່າຊ່ວງທ້າຍເນາະ ລະແຮ່ງຂາຍຜັກດັນລາຄາລົງມາ ແຕ່ວ່າຍັງປິດເປັນຂຽວຢູ່ທຸກຄົນເນາະ ແຕ່ວ່າຍັງປິດເປັນຂຽວຢູ່. ອໍເດີຕໍ່ໄປສູງແຮງທີ່ວ່າມັນຈະຂຶ້ນໄປເກັບ ມີໂອກາດສູງແຮງທີ່ວ່າມັນຈະຂຶ້ນໄປເກັບໄຊທຸກຄົນ ອໍເດີຕໍ່ໄປເນາະ ມີໂອກາດທີ່ຈະຂຶ້ນໄປເກັບໄຊ ຂ້ອຍໃຫ້ໂອກາດວິນນີ້ຢູ່ທີ່ 85% ເນາະ ໃຊ້ໃນກໍລະນີທີ່ວ່າເປັນຖານແນວຮັບເດີ ຕົວຢ່າງເນາະ ມາ ດຽວຂ້ອຍຊິໄປເບິ່ງຕົວຢ່າງເນາະ ຕົວຢ່າງເດີ ນະ ເຫັນບໍ່ ຕົວຢ່າງເນາະ ຕົວຢ່າງເດີທຸກຄົນເດີ ໃນກໍລະນີທີ່ວ່າມັນລົງມາເນາະ ມັນລົງມາ ມັນກໍ່ໂຕລົງມາ ແລ້ວມາຕຳຖານທີ່ເປັນຖານແນວຮັບເນາະ ເປັນຖານ ຕຳຖານແນວຮັບ ແລ້ວກະມີແຮງຊື້ນີ້ຜັກດັນຂຶ້ນໄປເນາະ ມີແຮງຊື້ນີ້ຜັກດັນຂຶ້ນໄປ ແຕ່ວ່າຊ່ວງທ້າຍນີ້ແຮງຂາຍພະຍາຍາມຜັກດັນລາຄາລົງມາ ຈະຫຼຸດໃນໂຊນທີ່ວ່າເປັນຖານແນວຮັບເນາະ ແຕ່ວ່າຫຼຸດບໍ່ໄດ້ ແຕ່ວ່າຍັງປິດເປັນຂຽວຊ່ວງທ້າຍເນາະ ຍັງປິດເປັນຂຽວຊ່ວງທ້າຍ. ອໍເດີຕໍ່ໄປນີ້ມັນມີໂອກາດທີ່ຈະວິນ ມີໂອກາດທີ່ຈະຂຶ້ນນີ້ 85% ເລີຍ. ຖາມວ່າໂອກາດລົງມີບໍ່? ກໍມີຄືກັນ 70% ເນາະ ແຕ່ວ່າສ່ວນຫຼາຍຈະຂຶ້ນຫຼາຍ ສ່ວນຫຼາຍຈະຂຶ້ນໄປເກັບໄຊຫຼາຍກ່ອນທຸກຄົນເນາະ ຖານ ເພາະວ່າໃຊ້ໃນກໍລະນີທີ່ວ່າເປັນຖານແນວຮັບເດີທຸກຄົນເດີ ທຸກຄົນຕ້ອງໃຊ້ໃນກໍລະນີທີ່ວ່າເປັນຖານແນວຮັບເດີທຸກຄົນເດີ. ເຫັນບໍ່? ມັນມີໂອກາດວິນຢູ່ທີ່ 85% ເລີຍເນາະ. ໃຜທີ່ບໍ່ເຂົ້າໃຈກໍລອງແຄປໄປທຸກຄົນ ແຄປໄວ້ກໍໄດ້ເນາະ ແຄປໄວ້ກໍໄດ້ ແລ້ວກໍໄປເບິ່ງຕໍ່ກໍໄດ້ເນາະ. ເຫັນບໍ່? ໂອກາດວິນຢູ່ 85% ເລີຍ. ມັນມີໂອກາດທີ່ຈະຂຶ້ນໄປເກັບໄຊສູງແຮງ ເພາະວ່າໃນໂຊນນີ້ເປັນໂຊນທີ່ວ່າມັນຕຳຖານແນວຮັບເນາະທຸກຄົນເນາະ ມັນຕຳຖານແນວຮັບ. ຖ້າວ່າມັນຍັງລົງມາເນາະ ມັນກໍຫຼຸດຖານຕົວຮັບລົງມາແລ້ວ ແຕ່ວ່າມັນກໍຫຼຸດບໍ່ໄດ້ເນາະ ແຮງຂາຍຜັກດັນລາຄາລົງມາ ແຕ່ວ່າແຮງຊື້ນີ້ຍັງທັນໄດ້ຢູ່ເນາະ ເຫັນບໍ່? ຍັງປິດເປັນຂຽວຢູ່. ແລ້ວອໍເດີຕໍ່ໄປນີ້ມີໂອກາດສູງແຮງທີ່ວ່າຈະຂຶ້ນໄປເກັບໄຊສູງທຸກຄົນເນາະ ເພາະວ່າມັນຕຳຖານແນວຮັບຢູ່. ໂອກາດວິນຢູ່ທີ່ 85% ແລ້ວເນາະທຸກຄົນເນາະ ຂ້ອຍໃຫ້ໂອກາດວິນຢູ່ທີ່ 85% ເລີຍເນາະ. ໃຊ້ໃນກໍລະນີທີ່ວ່າເປັນຖານແນວຮັບເດີທຸກຄົນເດີ ທຸກຄົນຕ້ອງໃຊ້ໃນກໍລະນີທີ່ວ່າເປັນຖານແນວຮັບເດີ. ທຸກຄົນຕ້ອງເບິ່ງກໍໄດ້ທຸກຄົນ ບໍ່ແມ່ນວ່າຊິໄປໃສ່ໝໍ້ໃສ່ສ່ວນເນາະ ທຸກຄົນຕ້ອງຕີຖານແນວຮັບກ່ອນເນາະ ຕ້ອງຕີຖານແນວຮັບແນວຕ້ານກ່ອນ. ຖ້າວ່າທຸກຄົນເຂົ້າໄປຕະຫຼາດເນາະ ແລ້ວມັນເກີດມີແທ່ງທຽນອັນນີ້ເນາະ ເຫັນບໍ່? ແທ່ງທຽນແດງລົງມາ ເຫັນບໍ່? ແດງສອງສາມແທ່ງລົງມາ ແລ້ວກໍຕຳຖານແນວຮັບ ແລ້ວກໍມີແທ່ງທຽນຂຽວເກີດມາເນາະ ແລ້ວແຮງຊື້ຜັກດັນຂຶ້ນໄປ ແຕ່ວ່າແຮງຂາຍນີ້ພະຍາຍາມຜັກດັນລາຄາລົງມາ ແຕ່ວ່າຍັງປິດເປັນຂຽວເນາະ. ແລ້ວອໍເດີຕໍ່ໄປທຸກຄົນຊື້ແລ້ວ ມັນມີໂອກາດທີ່ຈະຂຶ້ນໄປເກັບໄຊສູງເລີຍທຸກຄົນ 85% ເລີຍເນາະ. ຫົວຂໍ້ທີສາມເດີທຸກຄົນເດີ ອັນນີ້ພໍເຂົ້າໃຈບໍ່? ໂດຍ ເຂົ້າໃຈ. ພໍເຂົ້າໃຈບໍ່? ຖ້າວ່າບໍ່ເຂົ້າໃຈຖາມໄດ້ເດີທຸກຄົນ ຖາມໄດ້ໂລດ ຖາມໂລດເນາະ ດຽວຂ້ອຍຊິອະທິບາຍຄືນເດີ ໃຜບໍ່ເຂົ້າໃຈຕົວໃດເດີ. ພໍເຂົ້າໃຈ ດຽວຊິໄປຫົວຂໍ້ ມີສາມຫົວຂໍ້ເນາະ ມາ ຖ້າພໍເຂົ້າໃຈ ດຽວຊິໄປຫົວຂໍ້ສັນຍານແຮງຂາຍເດີທຸກຄົນເດີ. ອັນນີ້ພໍເຂົ້າໃຈບໍ່? ຖ້າວ່າພໍເຂົ້າໃຈ ຊິໄປຫົວຂໍ້ສັນຍານແຮງຂາຍເດີທຸກຄົນເດີ. ມາ ດຽວເຮົາໄປຫົວຂໍ້ສັນຍານແຮງຂາຍເດີ. ທຸກຄົນລອງໄປປັບໃຊ້ໃນບັນຊີທົດລອງກໍໄດ້ທຸກຄົນ. ຢາກແນະນຳໃຫ້ທຸກຄົນໄປປັບໃຊ້ໃນບັນຊີທົດລອງກ່ອນເດີ. ຖ້າວ່າທຸກຄົນໃຊ້ໃນບັນຊີທົດລອງມັນໄດ້ຜົນແລ້ວ ທຸກຄົນກໍໄປໃຊ້ໃນບັນຊີຈິງເລີຍເນາະ. ທຸກຢ່າງທຸກຄົນຕ້ອງໄປໃຊ້ໃນບັນຊີທົດລອງກ່ອນທຸກຄົນ. ຖ້າວ່າມັນໄດ້ຜົນ ທຸກຄົນກໍໄປໃຊ້ໃນບັນຊີຈິງເນາະ. ມັນຈັ່ງບໍ່ເສຍຫາຍຫຍັງເດີທຸກຄົນ. ທຸກຄົນລອງໄປໃຊ້ມັນກ່ອນເດີ. ແຕ່ວ່າຂ້ອຍໃຊ້ໃນບັນຊີຈິງນີ້ ມັນກໍມີໂອກາດວິນຢູ່ເນາະ. ແຕ່ວ່າມັນບໍ່ຫຼຸດຖານແນວຮັບລົງມາເດ້. ຖ້າວ່າມັນຫຼຸດຖານແນວຮັບລົງມາຊີ້ນີ້ ມັນມີໂອກາດທີ່ຈະລົງມາສູງເນາະ. ຖ້າວ່າມັນບໍ່ຫຼຸດຖານແນວຮັບລົງມາຊີ້ນີ້ ມັນມີໂອກາດທີ່ຈະຂຶ້ນໄປເກັບໄຊສູງເລີຍທຸກຄົນ. ຂ້ອຍໃຊ້ໃນບັນຊີຈິງນີ້ ຖືວ່າໂອກາດວິນຢູ່ທີ່ 85% ແລ້ວເນາະ. ຂ້ອຍເຄີຍໃຊ້ມາ ຕາມທີ່ຂ້ອຍເຄີຍໃຊ້ມາເນາະ ມັນມີໂອກາດວິນຢູ່ທີ່ 85%. ມາ ດຽວໄປຫົວຂໍ້ສັນຍານແຮງຂາຍເດີທຸກຄົນເດີ. ສັນຍານແຮງຂາຍເນາະ ສັນຍານແຮງຂາຍກໍມີສາມຫົວຂໍ້ກັນທຸກຄົນເດີ. ມາ ສັນຍານແຮງຂາຍເນາະ. ມາຫົວຂໍ້ສັນຍານແຮງຂາຍເດີທຸກຄົນເດີ. ຕອນນີ້ເຂົ້າມາຫົວຂໍ້ສັນຍານແຮງຂາຍເນາະ. ມາ ສັນຍານແຮງຂາຍເນາະ. ສັນຍານແຮງຂາຍ ສັນຍານແຮງຂາຍກໍຄື ມັນໃກ້ຄຽງຄືສັນຍານແຮງຊື້ນະທຸກຄົນ ແຕ່ວ່າມັນຈະສະຫຼັບກັນນະ. ມາສັນຍານແຮງຂາຍເດີ. ຫົວຂໍ້ທີໜຶ່ງເນາະ ໃນກໍລະນີເວລາທີ່ມີແທ່ງທຽນສີຂຽວນ້ອຍເນາະ ເຫັນບໍ່? ສະບາຍດີ ສະບາຍດີແຈັກ ສະບາຍດີ. ໂດຍ ສະບາຍດີເດີ. ມາ ດຽວອະທິບາຍແປັບໜຶ່ງເດີ ດຽວອະທິບາຍແປັບໜຶ່ງ. ໃນກໍລະນີທີ່ວ່າມີແທ່ງທຽນສີຂຽວນ້ອຍເນາະ ມາແລ້ວເກີດມີແທ່ງທຽນສີແດງໃຫຍ່ກວ່າແທ່ງທຽນສີຂຽວ ໃຫ້ທຸກຄົນກົດຂາຍລົງມາເນາະ. ມັນຈະຄ້າຍຄືກັນໂຕກັບແທ່ງທຽນ ມັນຈະຄ້າຍຄືກັບຫົວຂໍ້ທີໜຶ່ງຂອງສັນຍານແຮງຊື້ເນາະທຸກຄົນເນາະ. ມັນຈະຄ້າຍຄືກັນກັບສັນຍານແຮງຊື້ໂຕຫົວຂໍ້ທີໜຶ່ງເຫັນບໍ່ທຸກຄົນເນາະ. ອັນນີ້ສັນຍານແຮງຂາຍເດີ ໂຕນັ້ນມັນສັນຍານແຮງຊື້ເນາະ ມັນຈະຄ້າຍຄືກັນທຸກຄົນເຫັນບໍ່. ໃນກໍລະນີເວລາທີ່ມີແທ່ງທຽນສີຂຽວນ້ອຍເນາະ ມາແລ້ວເກີດມີແທ່ງທຽນສີແດງໃຫຍ່ກ່ອນແທ່ງທຽນສີຂຽວເນາະ ໃຫ້ທຸກຄົນກົດຂາຍລົງມາ ມັນມີໂອກາດວິນຢູ່ທີ່ 85% ທຸກຄົນ ເຫັນບໍ່? ເວລາທີ່ວ່າມີແທ່ງທຽນສີຂຽວເນາະ ມັນເກີດມີແທ່ງທຽນສີຂຽວນ້ອຍເນາະ ແລ້ວກະມີແທ່ງທຽນອໍເດີທີ່ວ່າເປັນອໍເດີທີ່ວ່າເຮົາກຳລັງອອກອໍເດີນະທຸກຄົນ ແທ່ງທຽນສີແດງເນາະທຸກຄົນເນາະ ເຫັນບໍ່? ມັນເກີດມີແທ່ງທຽນສີແດງແລ້ວມັນກືນກິນແທ່ງທຽນສີຂຽວກ່ອນໜ້ານີ້ເນາະ ມັນເກີດກິນແທ່ງທຽນສີຂຽວກ່ອນໜ້ານີ້ ໃຫ້ທຸກຄົນກົດຂາຍລົງມາເລີຍ ເພາະວ່າມັນຍັງມີໂອກາດວິນຢູ່ທີ່ 85% ເນາະ. ມັນມີໂອກາດວິນຢູ່ທີ່ 85% ເລີຍ ຖ້າວ່າທຸກຄົນຂາຍລົງມາເນາະ. ແຕ່ວ່າເຮົາຕ້ອງໃຊ້ໃນກໍລະນີທີ່ວ່າເປັນຖານແນວຮັບຄືກັນນະຄັບ ໃຊ້ໃນກໍລະນີທີ່ວ່າເປັນຖານແນວຮັບເນາະ. ຖ້າວ່າມັນຕາມຖານແນວຮັບ ເຫັນບໍ່? ຖ້າມັນຕາມຖານແນວຮັບແລ້ວກະມີແທ່ງແດງເນາະ ມີແທ່ງແດງມາກືນກິນແທ່ງທຽນສີຂຽວເລີຍເນາະ ເຫັນບໍ່? ກືນກິນແທ່ງທຽນສີຂຽວນ້ອຍເນາະ ເຫັນບໍ່? ກືນກິນແທ່ງທຽນສີຂຽວນ້ອຍລົງມາເນາະ ປິດເປັນແທ່ງແດງໃຫຍ່ກ່ອນແທ່ງທຽນສີຂຽວເນາະ ໃຫ້ທຸກຄົນກົດຂາຍລົງມາເລີຍ ໂອກາດວິນຢູ່ທີ່ 85% ເນາະ. ໃນກໍລະນີນີ້ກໍໃຫ້ທຸກຄົນລອງໄປໃຊ້ໃນບັນຊີທົດລອງມັນກ່ອນເດີທຸກຄົນເດີ ໄປໃຊ້ໃນບັນຊີທົດລອງມັນກ່ອນວ່າມັນໄດ້ຜົນບໍ່. ຖ້າວ່າມັນໄດ້ຜົນກໍທຸກຄົນລອງໄປໃຊ້ໃນບັນຊີຈິງມັນເນາະ ມັນມີໂອກາດວິນສູງຢູ່ທຸກຄົນເນາະ ມັນມີໂອກາດວິນສູງຢູ່ ຖ້າວ່າເຮົາໃຊ້ໃນກໍລະນີທີ່ວ່າເປັນຖານແນວຮັບເດີທຸກຄົນເດີ ໃຊ້ໃນກໍລະນີທີ່ວ່າເປັນຖານແນວຮັບເດີທຸກຄົນເດີ. ພໍເຂົ້າໃຈບໍ່? ຫົວຂໍ້ທີໜຶ່ງຂອງສັນຍານແຮງຂາຍເນາະ ມັນຈະຄ້າຍໆຄືກັບສັນຍານແຮງຊື້ຫັ້ນທຸກຄົນເນາະ ແຕ່ວ່າໂຕນີ້ແມ່ນສັນຍານແຮງຂາຍເນາະ. ໃນຫົວຂໍ້ທີໜຶ່ງເດີທຸກຄົນເດີ ມັນຈະຄ້າຍຄືກັນເນາະ ແຕ່ວ່າມັນຈະເປັນສັນຍານແຮງຂາຍເນາະ ໂຕນັ້ນຊື້ ແຕ່ວ່າໂຕນີ້ຂາຍລົງມາທຸກຄົນເນາະ. ແຕ່ວ່າ ມີຕົວຢ່າງບໍ່? ໂຕນີ້ນີ້ໜ້າຈະບໍ່ມີຕົວຢ່າງ ບໍ່ໄດ້ເຮັດມາເນາະ ບໍ່ໄດ້ເຮັດມາ. ທຸກຄົນລອງໄປໃຊ້ໃນບັນຊີທົດລອງກັນເລີຍທຸກຄົນ. ຖ້າວ່າມັນເກີດມີການອໍເດີທີ່ວ່າເປັນແທ່ງທຽນສີຂຽວເນາະ ມັນມີແທ່ງທຽນສີຂຽວນ້ອຍມາເນາະ ແທ່ງທຽນສີຂຽວນ້ອຍ ມັນຕ້ອງເປັນທຽນຂາລົງບໍ່ ຈຶ່ງກົດຊື້ ຫຼືກົດຂາຍ? ມັນບໍ່ກ່ຽວກັບວ່າແທ່ງທຽນ ມັນບໍ່ກ່ຽວກັບວ່າເຮົາຈະໃຊ້ໃນທຽນຂາຂຶ້ນຫຼືຂາລົງ. ທຸກຄົນຕ້ອງໃຊ້ໃນກໍລະນີທີ່ວ່າມັນເປັນຖານແນວ ຖ້າວ່າມັນຂຶ້ນໄປຕາມຖານແນວຕ້ານເນາະ ແລ້ວກະມີແທ່ງທຽນສີແດງປິດ ມີແທ່ງທຽນສີແດງຍາວກວ່າແທ່ງທຽນສີຂຽວເນາະ. ຖ້າວ່າມັນມີແທ່ງທຽນສີແດງຍາວກວ່າແທ່ງທຽນສີຂຽວເນາະ ທຸກຄົນກົດຂາຍລົງມາເລີຍ. ມັນມີໂອກາດວິນຢູ່ທີ່ 85% ເນາະ. ຄ່ອຍລອງໄປໃຊ້ໃນບັນຊີຈິງ ມັນມີໂອກາດວິນສູງຢູ່ທຸກຄົນ ເລີຍມາເຮັດບົດຮຽນສອນ. ມັນມີໂອກາດວິນສູງຢູ່ ທຸກຄົນລອງແຄປໜ້າຈໍ ຫຼືວ່າໄປແຄປໜ້າຈໍກໍໄດ້ ແຄປໜ້າຈໍແລ້ວໄປລອງໃຊ້ໃນບັນຊີທົດລອງເບິ່ງເນາະ ວ່າມັນຈະໄດ້ຜົນແທ້ບໍ່. ລອງໄປເຮັດເບິ່ງທຸກຄົນ. ໂຕນີ້ບໍ່ມີຕົວຢ່າງເນາະ ໂຕນີ້ບໍ່ມີຕົວຢ່າງເດີ. ຫົວຂໍ້ທີສອງມາ ພໍເຂົ້າໃຈບໍ່ຫົວຂໍ້ທີໜຶ່ງ? ຖ້າວ່າພໍເຂົ້າໃຈ ດຽວຊິໄປຫົວຂໍ້ທີສອງເລີຍ. ເຂົ້າໃຈບໍ່? ໂຕນີ້ບໍ່ໄດ້ເຮັດຕົວຢ່າງເລີຍເນາະ ໂຕນີ້ບໍ່ໄດ້ເຮັດຕົວຢ່າງ. ກໍຈະຈື່ຢູ່ຕິທຸກຄົນ ຖ້າວ່າມີແທ່ງທຽນສີຂຽວເນາະ ນ້ອຍໆເນາະ ມີແທ່ງທຽນສີຂຽວນ້ອຍເກີດມາແລ້ວ ແລ້ວກໍມີແທ່ງທຽນສີແດງ ທີ່ວ່າເປັນຖານ ທີ່ວ່າຖານແນວຕ້ານເນາະ ເປັນຖານແນວຕ້ານທີ່ວ່າທະລຸຖານແນວຕ້ານຂຶ້ນໄປບໍ່ໄດ້ ແລ້ວກໍມີແທ່ງທຽນສີແດງລົງມາເນາະ ຍາວກ່ອນແທ່ງສີຂຽວກ່ອນໜ້ານີ້ເນາະ ປິດເປັນແທ່ງແດງເຕັມເລີຍທຸກຄົນ ປິດເປັນແທ່ງແດງເຕັມເລີຍ ທຸກຄົນຂາຍລົງມາເລີຍ. ມັນມີໂອກາດວິນສູງທຸກຄົນ ແຕ່ວ່າໃຊ້ໃນກໍລະນີທີ່ວ່າເປັນຖານແນວຕ້ານເດີທຸກຄົນເດີ ຕ້ອງໃຊ້ໃນກໍລະນີທີ່ວ່າເປັນຖານແນວຕ້ານເດີ. ພໍເຂົ້າໃຈບໍ່ຫົວຂໍ້ທີໜຶ່ງທຸກຄົນ? ຖ້າບໍ່ເຂົ້າໃຈນີ້ສາມາດເປີດໄມຖາມໄດ້ເດີ. ໃຜທີ່ ເຂົ້າໃຈ ໃຜທີ່ບໍ່ເຂົ້າໃຈນີ້ສາມາດເປີດໄມຖາມໄດ້ເດີ ດຽວຂ້ອຍຊິມາຍ້ອນຫົວຂໍ້ໃຫ້ເນາະ. ໂອເຄ ຖ້າວ່າເຂົ້າໃຈ ດຽວຊິໄປຫົວຂໍ້ທີສອງເດີ. ຫົວຂໍ້ທີສອງເນາະ ຫົວຂໍ້ທີສອງນີ້ກໍຄ້າຍໆຄືກັບຫົວຂໍ້ທີສອງຂອງສັນຍານແຮງຊື້ຄືກັນ ແຕ່ວ່າມັນຈະເປັນສັນຍານແຮງຂາຍເນາະ ແຕ່ວ່າໂຕນັ້ນເປັນສັນຍານແຮງຊື້ເນາະ. ອໍເດີຄອນ ແມ່ນ ມັນຈະຄ້າຍ ມັນເປັນແທ່ງທຽນຄອນຄືກັນເນາະ ແຕ່ວ່າມັນເປັນສັນຍານແຮງຂາຍເດີ ມັນເປັນສັນຍານແຮງຂາຍເນາະ. ຄືກັນເດີທຸກຄົນເດີ. ມາ ດຽວຊິອະທິບາຍກ່ອນເດີທຸກຄົນເດີ. ເວລາທີ່ມີແທ່ງທຽນສີຂຽວເນາະ ເກີດມາແລ້ວ ປັດຈຸບັນແທ່ງທຽນແດງໂຕທີສອງເນາະ ທີ່ອະດີດເຄີຍມີແຮງຊື້ຜັກດັນຂຶ້ນໄປແລ້ວ ຂຶ້ນໄປ ແລະ ເກີດມີການປະຕິເສດລາຄາລົງມາ ປິດເປັນແທ່ງທຽນສີແດງ ໃຫ້ກົດຂາຍລົງມາເນາະ ໂອກາດວິນຢູ່ທີ່ 95% ເລີຍ ຄືກັບຫົວຂໍ້ທີສອງເລີຍທຸກຄົນ ແຕ່ວ່າມັນຈະເປັນສັນຍານແຮງຂາຍເນາະ. ທຸກຄົນຕ້ອງໃຊ້ໃນກໍລະນີທີ່ວ່າເປັນຖານແນວຕ້ານເດີ. ຕົວຢ່າງເນາະ ດຽວຊິໄປຕົວຢ່າງເດີ ຕົວຢ່າງເນາະ ຕົວຢ່າງເດີ ຕົວຢ່າງເນາະທຸກຄົນເນາະ. ນີ້ຄືຖານແນວຕ້ານເດີ ເສັ້ນສີແດງຄືເປັນຖານແນວຕ້ານເນາະ ເສັ້ນສີຟ້າຈະເປັນຖານແນວຮັບເນາະ ເພື່ອໃຫ້ທຸກຄົນເຂົ້າໃຈງ່າຍເນາະ. ໃນກໍລະນີ ທຸກຄົນຕ້ອງໃຊ້ໃນກໍລະນີທີ່ວ່າເປັນຖານແນວຕ້ານເດີທຸກຄົນເດີ ມັນຈະມີໂອກາດວິນສູງເນາະ. ຖ້າວ່າມີແທ່ງທຽນສີແດງກໍ່ຕົວປະມານສາມແທ່ງເນາະ ແລ້ວກໍຕຳຖານແນວຕ້ານເນາະທຸກຄົນເນາະ ຕຳຖານແນວຕ້ານ ແລ້ວກໍແທ່ງທຽນອໍເດີຕໍ່ໄປເນາະ ແຮງຊື້ນີ້ພະຍາຍາມຜັກດັນທະລຸຖານແນວຕ້ານຂຶ້ນໄປເນາະ ແຕ່ວ່າທະລຸບໍ່ໄດ້ ແລ້ວເກີດມີການປະຕິເສດລາຄາລົງມາປິດເປັນແທ່ງແດງເນາະ ໃຫ້ທຸກຄົນກົດຂາຍລົງມາເລີຍ ຄືກັບສັນຍານແຮງຂາຍເນາະ ແຕ່ວ່າຕົວນັ້ນມັນຈະເປັນໂຊນແນວຮັບເນາະ ແຕ່ວ່າຕົວນີ້ຈະເປັນໂຊນແນວຕ້ານທຸກຄົນເນາະ. ຕົວນັ້ນຈະເປັນໂຊນແນວຮັບ ແຕ່ວ່າຕົວນີ້ຈະເປັນໂຊນແນວຕ້ານທຸກຄົນເນາະ. ຖ້າວ່າມັນເກີດມີການປະຕິເສດລາຄາລົງມາເປັນແທ່ງທຽນຄ້ອນເນາະ ຈະເອີ້ນເປັນແທ່ງທຽນຄ້ອນ ແທ່ງທຽນແຮມເມີກໍໄດ້ທຸກຄົນ ຈະເອີ້ນແທ່ງທຽນຄ້ອນ ຫຼືວ່າແຮມເມີກໍໄດ້ເນາະ ມັນຈະຄ້າຍໆຄືກັນແຫຼະ ແທ່ງທຽນຄ້ອນ ແລ້ວກໍແທ່ງທຽນແຮມເມີເນາະ. ແລ້ວໃຫ້ທຸກຄົນກົດຂາຍລົງມາເລີຍ ໂອກາດວິນຢູ່ທີ່ 95%. ຖາມວ່າໂອກາດຂຶ້ນນີ້ມັນມີບໍ່? ມີຄືກັນ ແຕ່ວ່າຂ້ອຍໃຫ້ຢູ່ 70% ເນາະ ມັນມີໂອກາດລົງສູງກວ່າທຸກຄົນ. ແຕ່ວ່າມັນຕຳຖານແນວຕ້ານເດ້ ແຕ່ວ່າມັນຕຳຖານແນວຕ້ານແລ້ວປະຕິເສດລາຄາລົງມາທີ່ນີ້ ໃຫ້ທຸກຄົນກົດຂາຍລົງມາເລີຍ ໂອກາດວິນຢູ່ທີ່ 90 ປາຍເປີເຊັນແມ່ນບໍ່ທຸກຄົນເນາະ. ມັນມີໂອກາດວິນສູງທຸກຄົນ ມັນມີໂອກາດທີ່ຈະລົງມາປິດເປັນແດງສູງແຮງທຸກຄົນ 90 ປາຍເປີເຊັນເນາະ. ແຕ່ວ່າຂ້ອຍໄປໃຊ້ໃນບັນຊີຈິງ ໂອກາດວິນສູງເລີຍ ເກືອບເຂົ້າ 100 ພຸ້ນແຫຼະທຸກຄົນເນາະ. ແຕ່ວ່າມັນກໍບໍ່ 100% ເນາະທຸກຄົນເນາະ ແຕ່ມັນກໍບໍ່ 100% ເນາະ. ມັນກໍໃຊ້ໃນຊ່ວງທີ່ວ່າ ຖ້າວ່າແຮງຊື້ນີ້ ແຮງຊື້ມາຫຼາຍເນາະ ຖ້າວ່າແຮງຊື້ມາຫຼາຍ ແຮງຊື້ຜັກດັນຂຶ້ນໄປ ຖ້າວ່າທະລຸຖານແນວຕ້ານຂຶ້ນໄປຊີ້ນີ້ ຊື້ເລີຍທຸກຄົນ. ຖ້າວ່າມັນທະລຸຖານແນວຕ້ານຂຶ້ນໄປເນາະ ທຸກຄົນກົດຊື້ຂຶ້ນໄປເລີຍ. ຖ້າວ່າມັນທະລຸບໍ່ໄດ້ ແລ້ວມັນເກີດມີການປະຕິເສດລາຄາລົງມາເປັນແທ່ງທຽນແຮມເມີເນາະ ແລ້ວເປັນແທ່ງທຽນຄ້ອນເນາະ ທຸກຄົນກົດຂາຍລົງມາ ມັນຈະມີໂອກາດວິນ ມັນຈະມີໂອກາດລົງມາເປັນແດງສູງກວ່າໂອກາດຂຶ້ນເນາະທຸກຄົນເນາະ. ມັນຈະມີໂອກາດລົງມາເປັນແດງສູງກວ່າເນາະ. ພໍເຂົ້າໃຈບໍ່? ຫົວຂໍ້ທີສອງ ສັນຍານແຮງຂາຍ ເຂົ້າໃຈ ໄປຕໍ່ເລີຍ. ໂຕນັ້ນຫັ້ນຈະເປັນຖານແນວຮັບເດີ ໂຕທີໜຶ່ງ ສັນຍານແຮງຊື້ຈະເປັນຖານແນວຮັບ ແຕ່ວ່າໂຕນີ້ຈະເປັນສັນຍານຂອງແຮງຂາຍເດີ. ມັນຄ້າຍໆຄືກັນ ແຕ່ວ່າໂຕນັ້ນຈະຊື້ ແຕ່ໂຕນີ້ຈະຂາຍເດີທຸກຄົນນະ. ຢ່າຫຼົງນະ ມັນບໍ່ໄດ້ຄືກັນນະ ແຕ່ວ່າມັນຄ້າຍໆຄືກັນເນາະ ແຕ່ວ່າໂຕນັ້ນເປັນສັນຍານແຮງຊື້ ທີ່ວ່າເປັນຖານ ທີ່ວ່າຕຳຖານແນວຮັບເນາະ ແຕ່ວ່າໂຕນີ້ທີ່ວ່າເປັນຖານແນວຕ້ານ ທີ່ວ່າມັນລົງມາຕຳຖານແນວຕ້ານ ແລ້ວປະຕິເສດລາຄາລົງມາເນາະ ນະ. ມາ ພໍເຂົ້າໃຈບໍ່? ຖ້າວ່າພໍເຂົ້າໃຈ ຊິໄປຫົວຂໍ້ທີສາມເນາະ. ເຮົາມີສາມຫົວຂໍ້ເນາະ. ອັນນີ້ພໍເຂົ້າໃຈບໍ່ທຸກຄົນ? ຖ້າບໍ່ເຂົ້າໃຈນີ້ຖາມຄືນແດ່ເດີ ໃຜທີ່ບໍ່ເຂົ້າໃຈ. ມາ ດຽວໄປຫົວຂໍ້ທີສາມເດີທຸກຄົນເດີ. ມາ ຫົວຂໍ້ທີສາມເນາະ ຄືກັນທຸກຄົນ. ໂຕນີ້ກະເປັນໃຊ້ໃນກໍລະນີທີ່ວ່າເປັນຖານແນວຕ້ານເນາະ. ບາງຄົນຍັງບໍ່ຮູ້ເດ້ທຸກຄົນ ບາງຄົນຍັງບໍ່ຮູ້ເດ້ ບາງຄົນຍັງບໍ່ຮູ້ເນາະ. ມາ ອະທິບາຍເດີ. ຫົວຂໍ້ທີສາມເນາະ ໃນກໍລະນີເປັນແທ່ງທຽນທີ່ມີລັກສະນະເປັນແຮງຊື້ກໍ່ໂຕກັນຂຶ້ນໄປເນາະ ກໍ່ໂຕກັນຂຶ້ນໄປ ແທ່ງທຽນທີໜຶ່ງມີການກໍ່ໂຕໄປແລ້ວມີແຮງຂາຍທີ່ກົດດັນລາຄາລົງມາ ແມ່ນພັກໂຕ ແລ້ວເກີດມີແທ່ງທຽນແທ່ງທີສອງຂຶ້ນມາພ້ອມກັບຜັກດັນລາຄາຂຶ້ນໄປເນາະ ແຕ່ບໍ່ສາມາດທະລຸ ໄສ້ທຽນເນາະ ດ້ານເທິງນັ້ນໄດ້ບົ່ງບອກເຖິງແຮງຊື້ເຄື່ອນໄປຮອດຈຸດທີ່ເຄີຍມີແຮງຂາຍເຂົ້າມາ ໃຫ້ກົດຂາຍລົງມາເນາະ. ອັນນີ້ຄົນພໍເຂົ້າໃຈບໍ່? ພໍເຂົ້າໃຈບໍ່? ໂຕນີ້ ດຽວຖ້າວ່າບໍ່ເຂົ້າໃຈ ດຽວຊິອ່ານຕື່ມ. ອັນນີ້ງົງແດ່ ບາງຄົນງົງເນາະ ບາງຄົນເນາະ. ສ່ວນຫຼາຍຈະບໍ່ເຫັນໃນຕະຫຼາດເນາະ ໂຕນີ້ເນາະ ແທ່ງທຽນໂຕນີ້ເນາະ ສ່ວນຫຼາຍຈະບໍ່ເຫັນໃນຕະຫຼາດ. ແຕ່ວ່າມັນ ດົນໆມັນຈະມີເທື່ອໜຶ່ງທຸກຄົນ ດົນໆມັນຈະມີເທື່ອໜຶ່ງເນາະ ແທ່ງທຽນໂຕນີ້ເນາະ ເຫັນບໍ່? ແທ່ງທຽນໂຕນີ້ມັນຈະມີເທື່ອໜຶ່ງ ດົນໆມັນຈະມີເທື່ອໜຶ່ງທຸກຄົນ. ມາ ດຽວຊິອ່ານໃໝ່ເດີ. ໃນກໍລະນີເປັນແທ່ງທຽນທີ່ມີລັກສະນະເປັນແຮງຊື້ກໍ່ໂຕກັນຂຶ້ນໄປເນາະ ແທ່ງທຽນທີໜຶ່ງເນາະ ແທ່ງທຽນທີໜຶ່ງ ໂຕແທ່ງທຽນສີຂຽວເດີ ແທ່ງທຽນທີໜຶ່ງເນາະ ມີການກໍ່ໂຕຂຶ້ນໄປແລ້ວແຮງຂາຍທີ່ກົດດັນລາຄາລົງມາແມ່ນພັກໂຕແລ້ວເນາະ ເກີດມີແທ່ງທຽນທີສອງເນາະ ແທ່ງທຽນທີສອງ ແທ່ງທຽນສີຂຽວເດີ ແທ່ງທຽນທີສອງເນາະ ຂຶ້ນມາພ້ອມກັບຜັກດັນລາຄາຂຶ້ນໄປ ແຕ່ບໍ່ສາມາດທະລຸໄສ້ ເຫັນບໍ່? ມັນຂຶ້ນໄປເກັບໄສ້ເນາະ ແຕ່ວ່າມັນທະລຸຖານທີ່ວ່າເປັນຖານແນວຕ້ານບໍ່ໄດ້ເນາະ. ດ້ານເທິງນັ້ນໄດ້ບົ່ງບອກເຖິງແຮງຊື້ເຄື່ອນໄປຮອດຈຸດທີ່ເຄີຍມີແຮງຂາຍເຂົ້າມາ ໃຫ້ທຸກຄົນກົດຂາຍລົງມາ ໂອກາດວິນຢູ່ທີ່ 85% ທຸກຄົນຕ້ອງໃຊ້ໃນກໍລະນີທີ່ວ່າເປັນຖານແນວຕ້ານເດີ. ຖ້າວ່າ ດຽວເດີ ຂ້ອຍຊິອະທິບາຍຄືນນະ ບາງຄົນຍັງບໍ່ເຂົ້າໃຈເນາະ. ສົມມຸດເດີ ອໍເດີທີໜຶ່ງເນາະ ອໍເດີທີ່ວ່າເປັນແຮງຊື້ເນາະ ເຫັນບໍ່? ແຮງຊື້ນີ້ຜັກດັນຂຶ້ນໄປເນາະ ແຕ່ວ່າໃນໂຊນນີ້ເປັນໂຊນທີ່ວ່າຖານແນວຕ້ານເດີ ແຮງຊື້ນີ້ພະຍາຍາມຜັກດັນຂຶ້ນໄປເນາະ ພໍດີປຸບ ຖ້າວ່າທະລຸ ພໍດີປັບເນາະ ພໍດີຂຶ້ນໄປຫາຖານແນວຕ້ານປຸບ ແຕ່ວ່າແຮງຂາຍອະດີດມັນເນາະ ແຮງຂາຍອະດີດມັນຜັກດັນລາຄາລົງມາເນາະ ແຮງຂາຍອະດີດມັນຜັກດັນລາຄາລົງມາ ແຕ່ວ່າຍັງປິດເປັນແທ່ງທຽນຂຽວເນາະ ແລ້ວອໍເດີທີ່ວ່າເປັນອໍເດີທີ່ວ່າເຮົາອອກອໍເດີເນາະ ເປັນອໍເດີທີ່ວ່າອອກອໍເດີເນາະ. ແທ່ງທຽນໂຕທີສອງເນາະ ທຸກຄົນເນາະ ແທ່ງທຽນໂຕທີສອງຫັ້ນ ແຮງຊື້ນີ້ພະຍາຍາມຜັກດັນຂຶ້ນໄປເກັບໄສ້ມັນເນາະ ແຕ່ວ່າໄປຕາມຖານທີ່ວ່າເປັນຖານແນວຕ້ານເນາະ ຖືວ່າທະລຸຖານແນວຕ້ານໂຕນີ້ຂຶ້ນໄປບໍ່ໄດ້. ອໍເດີຕໍ່ໄປທຸກຄົນກົດຂາຍລົງມາເລີຍ ມັນມີໂອກາດວິນຢູ່ທີ່ 85% ເລີຍທຸກຄົນ ເຫັນບໍ່? ສ່ວນຫຼາຍຈະບໍ່ເຫັນໃນຕະຫຼາດເນາະ ສ່ວນຫຼາຍຈະບໍ່ເຫັນໃນຕະຫຼາດ ແຕ່ວ່າມັນປິດເປັນແທ່ງທຽນຂຽວເນາະ ສ່ວນຫຼາຍຈະບໍ່ເຫັນໃນຕະຫຼາດ ດົນໆມັນຈະມີເທື່ອໜຶ່ງທຸກຄົນ ແທ່ງທຽນເນາະ ຂ້ອຍສັງເກດເບິ່ງ ດົນໆມັນຈະເຫັນເທື່ອໜຶ່ງເນາະ ແຕ່ວ່າມັນເກີດມີແທ່ງທຽນອັນນີ້ເນາະ ແທ່ງທຽນໂຕທີໜຶ່ງບໍ ມັນຈົ່ງໄສ້ເນາະ ແລ້ວແທ່ງທຽນໂຕທີສອງຫັ້ນ ມັນໃຫ້ພະຍາຍາມຜັກດັນຂຶ້ນໄປເກັບໄສ້ຢູ່ເທິງເນາະ ແຕ່ວ່າມັນຂຶ້ນໄປຕາມຖານແນວຕ້ານເນາະ ໄປຕາມຖານແນວຕ້ານລະ ຖືວ່າທະລຸຖານແນວຕ້ານໂຕນີ້ຂຶ້ນໄປ ອໍເດີຕໍ່ໄປທຸກຄົນກົດຂາຍລົງມາເລີຍ ມັນຈະມີໂອກາດວິນຢູ່ທີ່ 85% ເລີຍທຸກຄົນ. ທຸກຄົນຕ້ອງໃຊ້ໃນກໍລະນີທີ່ວ່າເປັນຖານແນວຕ້ານເດີ ທຸກຄົນເດີ ຕ້ອງໃຊ້ໃນກໍລະນີທີ່ວ່າເປັນຖານແນວຕ້ານເດີ ບໍ່ແມ່ນວ່າທຸກຄົນຊິໃຊ້ມົ້ວໆຊົ່ວໆເນາະ ໂອກາດວິນມັນຈະບໍ່ແມ່ນຍຳປານໃດ ແຕ່ວ່າທຸກຄົນໃຊ້ໃນກໍລະນີທີ່ວ່າເປັນຖານແນວຕ້ານ ໂອກາດວິນຈະສູງຫຼາຍກວ່າເນາະ ທຸກຄົນເນາະ. ພໍເຂົ້າໃຈບໍ່ ຫົວຂໍ້ທີສາມ ທຸກຄົນ? ພໍເຂົ້າໃຈບໍ່? ເຂົ້າໃຈ ເຂົ້າໃຈ. ໃຜ ມີບໍ່? ມີຄົນເຂົ້າໃຈອີກບໍ່? ຖ້າວ່າບໍ່ມີຄົນເຂົ້າໃຈ ດຽວຖາມມາໄດ້ເນາະ ດຽວຂ້ອຍຊິຍ້ອນຫົວຂໍ້ໄປເອົາ. ຖາມໄດ້ທຸກຄົນ ບໍ່ເປັນຫຍັງເນາະ ຖາມໄດ້ເນາະ ເພາະວ່າເຮົາມາແລກປ່ຽນບົດຮຽນນຳກັນທຸກຄົນ ເຮົາມາແລກປ່ຽນບົດຮຽນນຳກັນເນາະ ສາມາດຖາມໄດ້ທຸກຄົນ ໃຜທີ່ບໍ່ເຂົ້າໃຈໂຕໃດຖາມໄດ້ເນາະ. ມັນໝົດແຕ່ສາມຫົວຂໍ້ນີ້ເດ້ທຸກຄົນນະ ໝົດແຕ່ສາມຫົວຂໍ້ນີ້ເນາະ ສັນຍານແຮງຊື້ກັບສັນຍານແຮງຂາຍເນາະ ເຫັນບໍ່? ມັນໝົດແຕ່ສາມຫົວຂໍ້ເນາະ. ມີຄົນເຂົ້າໃຈບໍ່ ຫຼືວ່າມີຄົນບໍ່ເຂົ້າໃຈບໍ່? ໃຜບໍ່ເຂົ້າໃຈ? ເຂົ້າໃຈທຸກຫົວຂໍ້ບໍ່? ສັນຍານແຮງຊື້ກັບສັນຍານແຮງຂາຍມື້ນີ້ ຫຼືວ່າບໍ່ເຂົ້າໃຈຫົວຂໍ້ໂຕໃດຖາມແດ່ເດີ. ໃຜທີ່ບໍ່ເຂົ້າໃຈຫົວຂໍ້ໂຕໃດຖາມແດ່ທຸກຄົນ ເພາະວ່າມັນໃຊ້ໃນຕະຫຼາດໄດ້ຈິງເດ້ທຸກຄົນ ມັນໃຊ້ໃນຕະຫຼາດໄດ້ຈິງເດ້. ຂ້ອຍເຄີຍໃຊ້ມາເນາະ ຕາມທີ່ຂ້ອຍເຄີຍໃຊ້ມາ ມັນໃຊ້ໃນຕະຫຼາດໄດ້ຈິງເລີຍ. ຂ້ອຍເລີຍມາເຮັດບົດຮຽນໃຫ້ທຸກຄົນ ເພື່ອໃຫ້ທຸກຄົນເກັງກຳໄລເນາະ ໄດ້ເນາະ ເຫັນບໍ່? ມັນໃຊ້ໃນຕະຫຼາດໄດ້ແທ້ທຸກຄົນ. ຢ່າວ່ານີ້ມັນໃຊ້ຕະຫຼາດບໍ່ໄດ້ ມັນໃຊ້ໃນຕະຫຼາດໄດ້ແທ້ທຸກຄົນເນາະ ເພາະວ່າຂ້ອຍທີ່ເຄີຍໃຊ້ມານີ້ ໃຊ້ກັບບັນຊີຈິງ ເພາະວ່າມັນມີໂອກາດວິນສູງເນາະ ຂ້ອຍເລີຍມາເຮັດບົດຮຽນໃຫ້ທຸກຄົນ. ເຂົ້າໃຈໝົດຕິ? ຖ້າວ່າບໍ່ເຂົ້າໃຈຖາມໄດ້ເດີທຸກຄົນເດີ. ມັນມີສາມຫົວຂໍ້ເນາະ ສັນຍານແຮງຊື້ກັບສັນຍານແຮງຂາຍ ມີສາມຫົວຂໍ້ກັນ. ບໍ່ເຂົ້າໃຈຖາມໄດ້ເດີທຸກຄົນເດີ. ບໍ່ຕ້ອງຢ້ານເນາະທຸກຄົນ ເປີດໄມແລ້ວເນາະ ເປີດໄມຖາມໂລດ ເພາະວ່າເຮົາມາແລກປ່ຽນບົດຮຽນນຳກັນ ມາແລກປ່ຽນບົດຮຽນນຳກັນ. ໃຜບໍ່ເຂົ້າໃຈໂຕໃດຖາມໄດ້ເນາະ ບໍ່ເຂົ້າໃຈ ແນວຮັບແນວຕ້ານນີ້ມັນແມ່ນຫຍັງເນາະ? ມັນລົງມາ ມັນມາຕຳປຸບ ມັນມາຕຳປຸບ ມັນຈະປະຕິເສດລາຄາຂຶ້ນໄປແບບໃດເນາະ? ກໍຖາມໄດ້ເນາະ. ເຮົາຈະຕີຖານແນວຮັບແນວຕ້ານໄດ້ແນວໃດ? ເບິ່ງຈາກຈຸດ ຮະ? ເມື່ອກີ້ເວົ້າຫຍັງ? ບໍ່ຍິນສຽງປານໃດເນາະ. ເຮົາຈະຕີຖານແນວຮັບແນວຕ້ານໄດ້ແນວໃດ? ເຮົາຈະຕີຖານແນວຮັບແນວຕ້ານໄດ້ຈັ່ງໃດບໍ? ດຽວແປັບໜຶ່ງທຸກຄົນເດີ ດຽວຊິເອົາຕົວຢ່າງໃຫ້ເບິ່ງ. ເຂົ້າ PPX ບໍ່ເນາະ? ດຽວຊິເຂົ້າ PPX ໃຫ້ເບິ່ງທຸກຄົນເດີ. ດຽວຂ້ອຍຊິເຂົ້າ PPX ໃຫ້ເດີ ແປັບໜຶ່ງ ລໍຖ້າແປັບໜຶ່ງເດີ. ມັນບໍ່ມີຕົວຢ່າງເຮົາອະທິບາຍຫຍັງ. ດຽວຊິເຂົ້າ PPX ໃຫ້ເບິ່ງເດີ. ດຽວຊິເຂົ້າໄປ PPX ແລ້ວໄປຕີເສັ້ນໃຫ້ເບິ່ງເດີ ວິທີຕີເສັ້ນຖານແນວຮັບແນວຕ້ານຢູ່ໃນເນາະ. ດຽວນະຄັບ ແປັບໜຶ່ງເດີ ດຽວຊິເຂົ້າ PPX ແປັບໜຶ່ງ ເພາະວ່າບໍ່ໄດ້ເຮັດຕົວຢ່າງມາໃຫ້ເບິ່ງ. ເຫັນໜ້າຈໍບໍ່? ເຫັນ PPX ບໍ່? ໂອເຄ ດຽວຊິອະທິບາຍໃຫ້ເດີ. ເຮົາຕ້ອງເບິ່ງຈຸດສູງສຸດຂອງມັນກ່ອນທຸກຄົນ. ຈຸດສູງສຸດເນາະ ຈຸດສູງສຸດຂອງປັດຈຸບັນເນາະ. ຈຸດສູງສຸດຂອງປັດຈຸບັນຄືຈຸດນີ້ເນາະ ຄືຈຸດນີ້ເດີ ຈຸດສູງສຸດຂອງປັດຈຸບັນຂອງມັນເນາະ ຄືຈຸດນີ້ເນາະ. ເຮົາມາຕີເລີຍທຸກຄົນ ເຫັນບໍ່? ເຮົາຕ້ອງເບິ່ງກ່ອນເນາະ ດຽວນີ້ເຮົາຍ້ອນມາເບິ່ງກໍໄດ້ທຸກຄົນນະ ເຮົາຍ້ອນມາເບິ່ງອະດີດມັນກໍໄດ້ ຫຼືວ່າປັດຈຸບັນກໍໄດ້. ສ່ວນຫຼາຍຈະເອົາປັດຈຸບັນຫຼາຍເນາະ ປັດຈຸບັນນີ້ມັນຈະແມ່ນຍຳຫຼາຍກວ່າເນາະ ປັດຈຸບັນນີ້ຈະແມ່ນຍຳຫຼາຍກວ່າ ເຫັນບໍ່? ເນຍ ຄືໂຕນີ້ເນາະ ຄືໂຕນີ້ເນາະ ເຫັນບໍ່? ຈຸດສູງສຸດຂອງມັນຂອງປັດຈຸບັນນີ້ເນາະ ປັດຈຸບັນນີ້ເຫັນບໍ່? ແທ່ງທຽນມັນເຄື່ອນໂຕຢູ່ເນາະ ເຫັນບໍ່? ມາເບິ່ງປັດຈຸບັນຂອງມັນນີ້ ເຫັນບໍ່? ນີ້ຄືປັດຈຸບັນຂອງມັນເນາະ. ເຮົາມາຕີເສັ້ນເລີຍ ຈະເອີ້ນຖານແນວຕ້ານເດີ ໂຕນີ້ເດີ ຈະເອີ້ນຖານແນວຕ້ານເນາະ ມາຕີປັບ ເຫັນບໍ່? ຈະເອີ້ນຖານແນວຕ້ານເລີຍ. ຖານແນວຮັບເດ ຖານແນວຮັບປັດຈຸບັນເດີ ຖານແນວຮັບປັດຈຸບັນ ທຸກຄົນມາເບິ່ງໂຕນີ້ ເຫັນບໍ່? ຈຸດຕ່ຳສຸດຂອງມັນເນຍ ເຫັນບໍ່? ຈຸດຕ່ຳສຸດຂອງມັນ ປັບ ມາຕີໃສ່ເລີຍ ເນຍ ເຫັນບໍ່? ຈຸດຕ່ຳສຸດເນາະ ເຮົາຕ້ອງເບິ່ງຈຸດຕ່ຳສຸດ ຫຼືວ່າຈຸດສູງສຸດເນາະ. ຈຸດສູງສຸດແມ່ນຖານແນວຕ້ານເດີ ຈຸດຕ່ຳສຸດແມ່ນຖານແນວຮັບເນາະ. ເຮົາມາຍ້ອນເບິ່ງອະດີດມັນກໍໄດ້ ຫຼືວ່າເບິ່ງປັດຈຸບັນກໍໄດ້. ອະດີດມັນບໍ່ມີເດ້ ເຫັນບໍ່? ມັນບໍ່ມີເນາະ ມັນທະລຸຂຶ້ນໄປແລ້ວເນາະ ບໍ່ມີເນາະ ເຫັນບໍ່? ແຕ່ວ່າເວລາທີ່ວ່າ ເຫັນບໍ່? ເວລາທີ່ວ່າແທ່ງທຽນມັນພະຍາຍາມຜັກດັນລາຄາລົງມາເນາະ ແຕ່ວ່າມັນຕ່ຳປຸບ ເຫັນບໍ່? ມັນຕ່ຳປຸບ ມັນເກີດມີການປະຕິເສດລາຄາເປັນແທ່ງທຽນແຮມເມີເນາະ ໃຫ້ທຸກຄົນກົດຊື້ໄປນີ້ ຄືກັບແທ່ງທຽນໂຕນີ້ ເຫັນບໍ່? ນີ້ ເຫັນບໍ່? ດຽວເດີ ນະ ຄືກັບແທ່ງທຽນໂຕນີ້ ເຫັນບໍ່? ເຫັນບໍ່? ແທ່ງທຽນໂຕນີ້ ເຫັນບໍ່? ເຫັນບໍ່? ມາຕ່ຳເນາະ ແຮງຂາຍນີ້ ອະດີດມັນເຄີຍມີແຮງຂາຍຜັກດັນລາຄາລົງມາຕາມບົດຮຽນເດ້ ເຫັນບໍ່? ໂຕທີ່ຂ້ອຍສອນ ເຫັນບໍ່? ແຮງຂາຍມີພະຍາຍາມຜັກດັນລາຄາລົງມາເນາະ ແຕ່ວ່າທະລຸຖານແນວຮັບໂຕນີ້ບໍ່ໄດ້ ເຫັນບໍ່? ທະລຸຖານແນວຮັບໂຕນີ້ບໍ່ໄດ້ ແລ້ວກໍປະຕິເສດລາຄາຂຶ້ນໄປ ປິດເປັນຂຽວເນາະ ເຫັນບໍ່? ອໍເດີຕໍ່ໄປ ອໍເດີທີສອງ ອໍເດີທີສາມ ມັນກໍປິດເປັນຂຽວໝົດທຸກຄົນ ເຫັນບໍ່? ເຫັນບໍ່? ນີ້ຈະເປັນຈຸດທີ່ວ່າ ໜ້າຈະເປັນຈຸດກັບໂຕຂອງມັນແຫຼະເນາະ ແຕ່ວ່າຖານແນວຮັບໂຕນີ້ຖືວ່າແຂງແຮງໄດ໋ ເຫັນບໍ່? ມັນລົງມາຕ່ຳປຸບ ແລ້ວເກີດມີການປະຕິເສດລາຄາຂຶ້ນໄປເລີຍ ເຫັນບໍ່? ເກີດມີການປະຕິເສດລາຄາ ປິດເປັນຂຽວເລີຍ ອໍເດີຕໍ່ໄປມັນກໍປິດເປັນຂຽວຄືກັນເນາະ ເພາະວ່າມັນຈະມີໂອກາດວິນສູງເລີຍທຸກຄົນ. ເຮົາເຂົ້າໃຈບໍ່? ວິທີຕີເສັ້ນຖານແນວຮັບແນວຕ້ານ ເບິ່ງປັດຈຸບັນເນາະ ເບິ່ງປັດຈຸບັນຂອງມັນ ເບິ່ງຈຸດສູງສຸດຂອງປັດຈຸບັນຂອງມັນ ແລ້ວກະຈຸດຕ່ຳສຸດຂອງປັດຈຸບັນຂອງມັນເນາະ. ນີ້ມາເລື່ອນເບິ່ງກໍໄດ້ເນາະ ນີ້ຈຸດສູງສຸດຂອງມັນ ເຫັນບໍ່? ມັນບໍ່ມີແທ່ງທຽນທີ່ວ່າໂຕໃດເນາະ ເຫັນບໍ່? ມັນບໍ່ມີແທ່ງທຽນໂຕໃດ ເຮົາກໍມາເບິ່ງຈຸດສູງສຸດຂອງມັນນະ ຈຸດສູງສຸດໂຕນີ້ເນາະ ຈຸດສູງສຸດ ແລ້ວກໍຈຸດຕ່ຳສຸດຢູ່ນີ້ເນາະ ເຫັນບໍ່? ມັນຕ່ຳສຸດເດ້ ເຫັນບໍ່? ມັນຕ່ຳລົງມາ ມັນລົງມາ ແລ້ວກໍແທ່ງທຽນປັດຈຸບັນຕອນນີ້ຍັງຢູ່ກາງໆເນາະ ແລ້ວກໍມັນລົງມາໄດ້ ແລ້ວກໍມາຕີໃສ່ເລີຍເນາະ. ແລ້ວກໍທຸກຄົນຕ້ອງລໍຈັງຫວະກໍໄດ້ທຸກຄົນ ຖ້າວ່າທຸກຄົນຢາກໃຫ້ມັນແມ່ນຍຳເນາະ ຖ້າວ່າທຸກຄົນຢາກໃຫ້ມັນແມ່ນຍຳ ທຸກຄົນກໍລໍຈັງຫວະເນາະ ລໍຈັງຫວະໃຫ້ເວລາທີ່ວ່າແທ່ງທຽນມັນລົງມາຕ່ຳເນາະ ມັນລົງມາຕ່ຳປຸບ ຕາມຖານແນວຕ້ານ ຕາມຖານແນວຮັບປຸບ ຕາມຖານແນວຮັບປຸບ ແລ້ວເກີດມີການປະຕິເສດລາຄາໄປເນາະ ຖືວ່າທະລຸຖານແນວຮັບໂຕນີ້ບໍ່ໄດ້ເນາະ ທຸກຄົນກົດຊື້ໄປ ມັນມີໂອກາດວິນຢູ່ທີ່ 90 ປາຍເປີເຊັນເລີຍທຸກຄົນ ເຫັນບໍ່? ນີ້ໂອກາດວິນສູງແຮງເນາະ ອໍເດີຕໍ່ໄປມັນກະປິດເປັນຂຽວເລີຍເນາະ. ພໍເຂົ້າໃຈບໍ່? ວິທີຕີຖານແນວຮັບແນວຕ້ານເນາະ ເບິ່ງປັດຈຸບັນເນາະ ເບິ່ງປັດຈຸບັນຂອງມັນ ປັດຈຸບັນຂອງມັນນີ້ມັນຈະແມ່ນຍຳຫຼາຍກວ່າເນາະ ເຮົາເບິ່ງຈຸດສູງສຸດຂອງປັດຈຸບັນຂອງມັນເນາະ. ພໍເຂົ້າໃຈບໍ່? ຄົນທີ່ຖາມນີ້ ອອກແລ້ວບໍ່? ບໍ່ແມ່ນອອກແລ້ວຫວາ? ເຂົ້າໃຈຢູ່ ເຂົ້າໃຈຢູ່. ໂອເຄ ບໍ່ເຂົ້າໃຈຖາມແດ່ເດີ. ພໍດີເກີນໂມງແລ້ວບໍ່? ພໍດີເຫຼືອເວລາອີກ 4 ນາທີເນາະ. ໃຜທີ່ບໍ່ເຂົ້າໃຈຖາມແດ່ເດີຄົນເດີ ພໍດີເວລາຊິໝົດແລ້ວເນາະ ມີເວລາຢູ່ຊົ່ວໂມງໜຶ່ງເນາະ. ກໍໂອເຄເນາະ ທຸກຄົນກໍລອງໄປປັບໃສ່ໃນຕະຫຼາດເບິ່ງເນາະ ທຸກຄົນກໍລອງໄປປັບໃສ່ໃນຕະຫຼາດເບິ່ງ ທຸກຄົນຕ້ອງໃຊ້ໃນບັນຊີທົດລອງເບິ່ງກ່ອນເນາະ ທຸກຄົນຕ້ອງໃຊ້ໃນບັນຊີທົດລອງເບິ່ງກ່ອນ ບໍ່ແມ່ນວ່າທຸກຄົນຊິໄປໃຊ້ໃນບັນຊີຈິງກໍໄດ້ ທຸກຄົນຕ້ອງໄປໃຊ້ໃນບັນຊີທົດລອງເບິ່ງກ່ອນເນາະ ວ່າມັນມີໂອກາດວິນແທ້ບໍ່ ມັນແມ່ນຍຳແທ້ບໍ່ ຖ້າວ່າມັນແມ່ນຍຳແທ້ ທຸກຄົນກໍໄປໃຊ້ໃນບັນຊີຈິງໄດ້ເລີຍ ທຸກຄົນກໍລອງໄປໃຊ້ໃນບັນຊີຈິງເນາະ ແຕ່ວ່າຖາມວ່າມັນແມ່ນຍຳແທ້ບໍ່ ແຕ່ວ່າບໍ່ແມ່ນຍຳຮອດ 100 ເປີເຊັນເນາະທຸກຄົນເນາະ ແຕ່ວ່າຢູ່ກາງໆ ປະມານ 90 ເປີເຊັນເນາະ ຫຼືວ່າ 80 ເປີເຊັນເນາະ ມັນກໍບໍ່ 100 ເປີເຊັນ ບໍ່ມີເທັກນິກໃດ ຫຼືວ່າບົດຮຽນໃດທີ່ວ່າມັນ 100 ເປີເຊັນເນາະທຸກຄົນເນາະ. ພາະວ່າຕະຫຼາດນີ້ທຸກໆມື້ມັນຊິບໍ່ຄືກັນທຸກຄົນ. ຕະຫຼາດທຸກໆມື້ຊິບໍ່ຄືກັນເນາະ, ມັນຈະປ່ຽນສັບກັນ ສັບກັນໄປເນາະ, ຂຶ້ນກັບຕະຫຼາດທົ່ວໂລກເນາະທຸກຄົນເນາະ. ຄືກັບທອງຄຳນີ້ ເຫັນບໍ່? ທອງຄຳ ເຫັນບໍ່? ທອງຄຳຕອນນີ້ພຸ່ງເນາະ, ມັນກໍຂຶ້ນໄປເນາະ, ມັນລົງ ມັນກໍລົງມາເນາະທຸກຄົນ. ຕະຫຼາດມັນທຸກໆມື້ມັນຊິບໍ່ຄືກັນເນາະທຸກຄົນເນາະ, ທຸກໆມື້ຊິບໍ່ຄືກັນ, ມັນຈະປ່ຽນສັບ ສັບ ສັບກັນໄປເນາະ. ອາຈານຂໍເບິ່ງໂພສເຕີຍ້ອນຫຼັງແດ່. ອໍ ຂໍເບິ່ງໂພສເຕີຍ້ອນຫຼັງເນາະ ນະ, ໂພສເຕີຍ້ອນຫຼັງເນາະ ນະ. ສອງຮູບແບບທີ່ສຳຄັນສາມາດຫວັງຜົນໄດ້ທີ່ເຫັນເນາະ, ສັນຍານແຮງຊື້ກັບສັນຍານແຮງຂາຍເນາະ. ນີ້ຄືສັນຍານແຮງຊື້ເນາະ ເຫັນບໍ່? ສັນຍານແຮງຊື້ ມັນຈະມີສາມຫົວຂໍ້ເນາະ, ສັນຍານແຮງຊື້ເນາະ ແລ້ວກໍຈະມີຕົວຢ່າງພ້ອມ. ມັນຈະມີຕົວຢ່າງໃຫ້ພ້ອມທຸກຄົນ, ບາງຄົນທີ່ບໍ່ເຂົ້າໃຈເນາະ. ສັນຍານແຮງຂາຍເນາະ ເຫັນບໍ່? ສັນຍານແຮງຂາຍເນາະ ກໍຈະມີສາມຫົວຂໍ້ຄືກັນເນາະ, ມີສາມຫົວຂໍ້ຄືກັນ. ມັນຈະຄ້າຍໆຄືກັນເນາະ, ແຕ່ວ່າມັນຈະເປັນສັນຍານແຮງຂາຍເນາະ, ມັນຈະເປັນສັນຍານແຮງຂາຍ, ຕົວໜຶ່ງຈະເປັນສັນຍານແຮງຊື້, ຕົວໜຶ່ງຈະເປັນສັນຍານແຮງຂາຍເນາະ ເຫັນບໍ່? ສາມຫົວຂໍ້ຄືກັນເນາະ. ຖືວ່າໝົດແຕ່ເທົ່ານີ້ເດ້ທຸກຄົນ, ໝົດແຕ່ເທົ່ານີ້ແລ້ວເນາະ, ໝົດແຕ່ເທົ່ານີ້ໄດ໋. ຂອບໃຈທຸກຄົນທີ່ເຂົ້າມາຮ່ວມໃນຄັ້ງນີ້ເນາະ. ຫວັງວ່າດຽວຄັ້ງໜ້າຊິມາເຮັດບົດຮຽນຂຶ້ນມາສອນໃໝ່ເນາະ. ດຽວຄັ້ງໜ້າມາພົບກັນໃໝ່ເດີທຸກຄົນເດີ. ແຕ່ວ່າໃຜທີ່ບໍ່ເຂົ້າໃຈກໍທັກມາຖາມຂ້ອຍໄດ້ເລີຍທຸກຄົນ, ທັກມາຖາມຂ້ອຍສ່ວນໂຕໄດ້, ຂ້ອຍຊິສົ່ງໄຟລ໌ບົດຮຽນໃຫ້ເນາະ. ກໍລອງໄປອ່ານເບິ່ງ ແລ້ວກໍລອງໄປປັບໃຊ້ເບິ່ງເດີ. ໂດຍ ຂອບໃຈເດີ, ຂອບໃຈສຳລັບຄຳຖາມທີ່ຖາມມາເມື່ອກີ້ເນາະ, ຂອບໃຈຄືກັນ. ອາຈານສົ່ງໄຟລ໌ກຸ່ມບໍ່ໄດ້ຫວາ? ອາຈານ ອາຈານ ນ້ອງທັກໄປເລີຍອາຈານ. ໂອເຄ ທັກມາຖາມຂ້ອຍສ່ວນໂຕເລີຍ, ທັກມາຖາມສ່ວນໂຕເລີຍເດີ. ທັກມາຫາສ່ວນໂຕເລີຍ, ດຽວຂ້ອຍຈະສົ່ງໃຫ້ເນາະ. ໃຜທີ່ແຄປໜ້າຈໍໂຕນີ້ເລີຍຄົນ, ໃຜທີ່ເຂົ້າມີດຕິ້ງໂຕນີ້ເນາະ, ແຄປໜ້າຈໍມາ ແລ້ວກໍທັກຫາສ່ວນໂຕຂ້ອຍ ລະບອກວ່າເຂົ້າມາສຶກສາເນາະ, ຢາກໄດ້ໄຟລ໌ບົດຮຽນໄປສຶກສາເນາະ. ແຄປມາ, ແຄປແລ້ວກໍຂຽນມາເນາະ, ດຽວຂ້ອຍຈະສົ່ງໄຟລ໌ບົດຮຽນໃຫ້ເນາະ, ໃຜທີ່ເຂົ້າມາສຶກສາໂຕນີ້ເນາະ. ໂອເຄ ຂອບໃຈທຸກຄົນທີ່ເຂົ້າຮ່ວມໃນຄັ້ງນີ້ເນາະ. ຫວັງວ່າທຸກຄົນໜ້າຈະໄດ້ຄວາມຮູ້ແລ້ວກໍບົດຮຽນໄປເນາະ. ແລ້ວກໍລອງໄປປັບໃຊ້ໃນບັນຊີທົດລອງເບິ່ງເດີທຸກຄົນເດີ. ໄປປັບໃຊ້ໃນບັນຊີທົດລອງເບິ່ງເນາະ, ມັນໄດ້ຜົນບໍ່? ຖ້າວ່າມັນໄດ້ຜົນກໍໂອເຄ, ແລ້ວກໍລອງໄປໃຊ້ໃນບັນຊີຈິງເບິ່ງ. ມັນສາມາດສ້າງກຳໄລໃຫ້ເຮົາໄດ້ແທ້ທຸກຄົນ. ມັນສາມາດສ້າງກຳໄລໃຫ້ເຮົາໄດ້ແທ້ເນາະ. ໂອເຄ ຂອບໃຈທຸກຄົນທີ່ເຂົ້າໃນຮ່ວມຄັ້ງນີ້ເດີ. ໃຜທີ່ບໍ່ເຂົ້າໃຈກໍທັກມາຫາຂ້ອຍສ່ວນໂຕໄດ້ເດີ. ໂອເຄ ຂອບໃຈເດີທຸກຄົນເດີ. ບາຍບາຍ. ດຽວຮອບໜ້າມາພົບກັນໃໝ່ທຸກຄົນ. ດຽວຊິມີບົດຮຽນດີໆມາແນະນຳອີກທຸກຄົນເດີ. ໂອເຄ ຂອບໃຈທຸກຄົນ. ບາຍບາຍ.